ເວົ້າຂໍ້ມູນ ຫຼືວ່າເນື້ອຫານີ້ ປະມານວ່າ ເຮັດຈັ່ງໃດຊິເອົາຄືນໄດ້ ເຮັດຈັ່ງໃດນໍຊິຊ່ອຍອ້າຍໄດ້ເດ ຄືມາດູໂຕນແທ້ ອີ່ຫຍັງປະມານນີ້ນະ. ຜູ້ຍິງແມ່ຮ້າງນ້ອຍຜູ້ນັ້ນກໍຄືໃຈດ້າຍໃຈດຳແທ້ ຄືຕົວະຜູ້ເຖົ້າຂະໜາດນັ້ນ. ຖ້າບໍ່ຮັກ ຖ້າບໍ່ແພງກັນແທ້ ກໍບໍ່ໜ້າຊິທຳໃຫ້ມັນເປັນແບບນີ້ເລີຍ. ເພິ່ນເວົ້າອີ່ຫຍັງປະມານນີ້ນະ ພີ່ນ້ອງເອີຍເນາະ. ອັນນີ້ຖ່າຍລົງຮູ້ເບິດເນາະ. ຜົນສຸດທ້າຍກໍເປັນການຫຼອກລວງ ຫຼືວ່າແຕ່ງເລື່ອງຂຶ້ນມາເນາະ. ແຕ່ອ້າຍເພິ່ນບັດໃຈເດັດ ຮັກແທ້ຮັກຈິງບາດນີ້ ກໍເລີຍທຸ່ມເງິນຈັດງານແຕ່ງເລີຍຫັ້ນນະ ພີ່ນ້ອງ. ທາງເພຈ ຫຼືວ່າອ້າຍເພິ່ນຜູ້ນີ້ເວົ້ານະ ກັບເອື້ອຍເພິ່ນນີ້ເນາະ ເພິ່ນຈະລົງຊຸມື້ຊຸມື້ ຄືທຸກຄຳວ່າຫັ້ນແຫຼະ. ຫາທາງຊ່ອຍອ້າຍເພິ່ນຈັ່ງໃດດີ ເພິ່ນວ່າເນາະ. ແລະເພິ່ນນີ້ອາດຊິເປັນນ້ອງນຸ່ງ ຫຼືວ່າຄົນໃກ້ຊິດ ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງ ໝູ່ເພື່ອນເບິດທຸກຄົນທຸກທ່ານເນາະ, ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືຢູ່ຕ່າງປະເທດ ຫຼືຢູ່ໄຮ່ຢູ່ນາ ກະຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍ. ເອົາ ມາເຈີພໍ້ຕູ້ຄຳມື້ນີ້ ພີ່ນ້ອງເອີຍເນາະ, ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ. ປະເດັນຫຼັກປະເດັນເດີມມື້ນີ້ກະໄດ້ລົງໄປແລ້ວເນາະ ຄລິບໜຶ່ງ ພີ່ນ້ອງ, ເປັນຄລິບນ້ອງມະນາວເນາະ. ຮູ້ສຶກວ່ານ້ອງມະນາວນີ້ເລືອກໄດ້ນະ ພີ່ນ້ອງເອີຍເນາະ. ຕາມທີ່ທຸກຄົນເຫັນທຸກຄົນເບິ່ງຫັ້ນແຫຼະ ພີ່ນ້ອງ. ເປັນຈັ່ງໃດກໍໄດ້ເນາະ, ແຕ່ວ່າມື້ນີ້ ພີ່ນ້ອງເອີຍເນາະ, ປະເດັນຂອງຕູ້ຄຳມື້ນີ້ ຫຼືວ່າຈະມາລົມມາຄຸຍກັບ FC ວັນນີ້ນະ ກໍຄືເລື່ອງຂອງພີ່ໜຸ່ມເນາະ. ບໍ່ແມ່ນພີ່ໜຸ່ມ ກັນໄຊເດີ ພີ່ນ້ອງເອີຍເນາະ, ພີ່ໜຸ່ມ ຕູ້ຄຳບໍ່ຮູ້ຈັກຊື່ເພິ່ນເນາະ, ກໍຂໍອະນຸຍາດເອີ້ນເພິ່ນໜຸ່ມ 69 ກໍໄດ້ເນາະ, ເພາະວ່າອາຍຸລາວກໍ 69 ແລ້ວ ພີ່ນ້ອງເອີຍເນາະ, ຫຼືວ່າອະດີດສາມີນ້ອງສົມຫວັງນັ້ນເອງ ພີ່ນ້ອງເອີຍເນາະ. ຄືທີ່ຕູ້ຄຳລົງຄລິບໄປເນາະ, ຫຼາຍໆຄົນກໍວ່າ ເອີ ເນາະ ລາວຊິບໍ່ຖືກຕົວະອີກບໍ່ເນາະ, ຕາຍບໍ່ຈື່ລະ ບໍ່ລະບໍ່ຈື່ບໍ່ ເພິ່ນວ່າ. ຄືວ່າຖືກສາວສ່ຳນ້ອຍຫຼອກຕົວະຕັ້ງເທື່ອໜຶ່ງແລ້ວ ເພິ່ນວ່າເນາະ ພີ່ນ້ອງເອີຍເນາະ. ເພາະວ່າຂໍ້ມູນ ຫຼືວ່າທີ່ຕູ້ຄຳໄປສືບມານີ້ ເພິ່ນກໍຍັງບໍ່ໄດ້ເມືອບ້ານເພິ່ນໃດ໋, ເພິ່ນບໍ່ໄດ້ເມືອວຽງ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນກໍຍັງຢູ່ແຖວເຊໂນຫັ້ນແຫຼະ, ເພິ່ນອາດຊິເຊົ່າບ້ານພັກຢູ່ເນາະ, ເຊົ່າໂຮງແຮມນອນ ພີ່ນ້ອງເອີຍ. ແຕ່ລ່າສຸດນີ້ທີ່ໄປສືບມາ ຫຼືຂ່າວມານີ້ ອ້າຍເພິ່ນກໍຍັງແວະວຽນໄປທາງບ້ານພີນເນາະ, ອາດຊິມີລັກຄັ້ງທີສອງກໍເປັນໄປໄດ້ ພີ່ນ້ອງເອີຍເນາະ. ແລະບັດນີ້ FC ກໍເປັນຫ່ວງ ເປັນຫ່ວງອ້າຍລາວນະເນາະ. ເພາະຫຍັງ? ຢ້ານລາວຖືກຫຼອກອີກຫັ້ນນະ ພີ່ນ້ອງເອີຍເນາະ, ຢ້ານລາວຖືກຕົວະອີກ. ເພາະວ່າຫຼາຍຄົນກະອາດຊິເຊື່ອຢູ່ແລ້ວວ່າລາວຍັງມີເງິນ, ເງິນລາວບໍ່ຍັງແຄ່ນັ້ນ ພີ່ນ້ອງເອີຍເນາະ. ອາຍຸລາວກໍປານນີ້ແຫຼະ, ລາວໄປຢູ່ອາເມລິກາຈັກປີເນາະ ພີ່ນ້ອງ. ແຕ່ເຮົາກໍບໍ່ຮູ້ວ່າລາວເບິດຫຼືບໍ່ເບິດກໍບໍ່ຮູ້, ແຕ່ວ່າຖ້າລາວຊິໄປຕໍ່ແບບນີ້ນະ ຕ້ອງມີຢູ່ແລ້ວ ພີ່ນ້ອງ. ຜູ້ສາວສ່ຳນ້ອຍນີ້ຕ້ອງເປເດ້ເນາະ, ຕ້ອງຜູ້ບ່າວເຖົ້າ ຜູ້ບ່າວໃຫຍ່ນີ້ຕ້ອງເປເຂົາເດ້ ເຂົາຈັ່ງຊິໂອເຄ. ແຕ່ຖ້າວ່າຊິສູ້ ສ້າງ ສູ້ໄປນຳກັນ ສ້າງອະນາຄົດນຳກັນເນີ້ຍ ລັກຕັງໄວ້ແບບນີ້ ຢາກຍາກເດ້ພີ່ນ້ອງ, ຢາກຍາກເນາະ, ຢາກຍາກຊິມີຫະ. ຖ້າວ່າ 1 ໃນ 100 ຫຼືວ່າໃນໂລກນີ້ນີ້ກໍມີເນາະ, ແຕ່ມັນກະ 1 ໃນ 100 ມີບໍ່ 99 ເນາະ, 99 ເຜີໆບໍ່ມີຊ້ຳຫັ້ນນະ. ແຕ່ວ່າ ແຕ່ມັນກໍເຫັນມີ ແຕ່ກໍເຫັນຢູ່ເນາະ, ແຕ່ກໍບໍ່ຮູ້ວ່າຊິຢູ່ໄດ້ຈັກປີຈັກເດືອນຫັ້ນນະ ພີ່ນ້ອງເອີຍ. ແລະບັດນີ້ພີ່ນ້ອງ ມີປະເດັນນີ້ເນາະ ຕູ້ຄຳຈະນຳມາສະເໜີ. ມີເພຈໜຶ່ງພີ່ນ້ອງເອີຍເນາະ, ຊຶ່ງ ເພິ່ນຊິນຳເລື່ອງນີ້ນີ້ມາລົງຕະຫຼອດ. ມື້ນີ້ກໍເຫັນເພິ່ນອັບເດດລົງເນາະ ຕູ້ຄຳຕິດຕາມເພິ່ນໄວ້ຢູ່ພີ່ນ້ອງ. ເພິ່ນກໍວ່າ ອີບາບອ້າຍເນາະ ອີບາບອ້າຍເຮົາ ເພິ່ນວ່າ. ດຽວຕູ້ຄຳຈະພາໄປເບິ່ງ ນີ້ພີ່ນ້ອງ ທຸກເພຈລາວນະ ຂໍອະນຸຍາດອ່ານເດີເນາະ. ຄືຮູ້ສຶກວ່າອ້າຍເພິ່ນຜູ້ນີ້ນີ້ເປັນຫ່ວງເດ້ພີ່ນ້ອງນີ້ ເພິ່ນເອົາລົງໃໝ່ເລີຍນີ້ 27 ນາທີນີ້ເນາະ ນີ້ເປັນຄລິບນີ້ພີ່ນ້ອງ ເຫັນບໍ່? ເພິ່ນວ່າແນວນີ້ພີ່ນ້ອງ ຄວາມຮັກຕ່າງໄວ ຫົວໃຈແຕກສະຫຼາຍ ຍ້ອນສາວແມ່ຮ້າງນ້ອຍ ສາຍປາຕີ້ ບ່າວຍັງເຫຼືອໜ້ອຍ ຖືກສອຍຄ້າງ ແຕ່ບໍ່ໄດ້ອີ່ຫຍັງ ເຄິ່ງທາງ ກັບມາຫາເງິນຢູ່ບ່ອນອາເມລິກາຄືເກົ່າ. ອ້າຍຂ້ອຍວ່າຫາເງິນໄດ້ຊິກັບໄປໃຊ້ ກັບໄປຫາເອົາສາວສ່ຳນ້ອຍອາຍຸ 15 16 ຢ່ອນໆ ໂຊກດີເດີອ້າຍໃຫຍ່ ລາວວ່າແນວນີ້ເນາະ. ແຕ່ວ່າມັນມີອີກອັນໜຶ່ງທີ່ລາວໄດ້ເອົາລົງ ລາວວ່າ ໃສແຫຼະພີ່ນ້ອງ ຕູ້ຄຳເກັບໄວ້ຢູ່ນະເນາະ. ນີ້ພີ່ນ້ອງ ນີ້ເຫັນບໍ່ ທຸກຄົນເຫັນບໍ່? ນີ້ເພຈລາວໄດ້ເອົາລົງບໍ່ກີ່ມື້ເນາະນີ້. ນີ້ຄືຮອຍຍິ້ມແຫ່ງຄວາມສຸກພີ່ນ້ອງເອີຍເນາະ. ທາງເພິ່ນໄດ້ລົງໄວ້ວ່າ ຕອນແຕ່ງຍິ້ມຈົນແຂ້ວແຫງ ຄ່າດອງແພງພໍ່ຕູ້ບໍ່ຢ້ານ ຢ້ານແຕ່ມາຕົວະ ຜົນສຸດທ້າຍກໍເປັນຄຳຄາດໄວ້ໃນໃຈ ຄ່າດອງ ໂອ້ ເນາະ 900 ດອນລາບໍ ຫຼືວ່າເກົ້າຫຍັງ? 900 ດອນລາ ບໍ່ຄືສາມີ ໂອກາດວ່າຊິເອົາອາຍຸນ້ອຍກວ່ານີ້ເນາະພີ່ນ້ອງ. ແຕ່ວ່າໂຕນີ້ນະພີ່ນ້ອງ ນີ້ ລາວລົງເຫັນບໍ່? ມີບຸກຄົນນີ້ນີ້ ຮູ້ສຶກວ່າຊິອີບາບໜ້ອຍໜຶ່ງ. ເຈົ້າບ່າວທັງຫອມທັງຈູບ ເຈົ້າສາວຍິ້ມຈົນແຂ້ວແຫ້ງ ຜົນສຸດທ້າຍຢູ່ນຳກັນບໍ່ພໍຄາວ ໄປໃຜໄປມັນ ບໍ່ສົມກັບທີ່ວ່າເຈົ້າບ່າວຮັກເຈົ້າຫອມເຈົ້າເນາະ. ທີ່ແທ້ແຕ່ງເພື່ອຢາກມາຢູ່ SA ຕົວະອ້າຍຂ້ອຍແບບໜ້າຕາຊື່ໆ ແບບນີ້ກະມີເນາະ. ຕົວະອ້າຍຂ້ອຍ ຊຶ່ງອາດຊິເປັນນ້ອງນຸ່ງ ຫຼືວ່າຍາດລາວໄດ້ນີ້ພີ່ນ້ອງນີ້. ລາວວ່າຕົວະອ້າຍຂ້ອຍ ລາວວ່າເນາະ. ໂອ້ ໄມຊິເບິດແບັດແລ້ວພີ່ນ້ອງ. ລາວວ່າມາຕົວະອ້າຍຂ້ອຍຊື່ໆເນາະ ລາວວ່ານະ FC. ລາວວ່າມາຕົວະອ້າຍຂ້ອຍຊື່ໆ ນີ້ນະພີ່ນ້ອງ ເຫັນບໍ່? ຕູ້ຄຳບໍ່ໄດ້ເວົ້າເອົາໃດ໋ ນີ້ມັນມີພີ່ນ້ອງ ມັນມີນີ້ ນີ້ເນາະ ມັນມີໃດ໋ນີ້ພີ່ນ້ອງ ມີຈິງນີ້ ຂໍ້ມູນນີ້ ເພຈເພິ່ນໄດ້ເອົາລົງເນາະ ເພິ່ນວ່າອີບາບ ອີບາບອ້າຍເພິ່ນເນາະ ຊຶ່ງກໍເປັນໄປຕາມຄາດ ຄວາມຈິງກໍຄືຄວາມຈິງ ເພິ່ນຖືກຕົວະພີ່ນ້ອງເອີຍເນາະ ຖືກຕົວະ ຖືກຫຼອກ ຖືກຕົ້ມ ເພື່ອຊິໄປອາເມລິກາເນາະ ທາງນ້ອງສົມຫວັງ ແລະ ທຸກຄົນເນາະ ທີ່ຕູ້ຄຳຢາກບອກ ທີ່ຕູ້ຄຳໄດ້ລົງຄລິບໄປ ທີ່ຕູ້ຄຳ ເລື່ອງຄອມເມັນນະ ເປັນຫຍັງນະພີ່ນ້ອງ ຄືມັນເຕັມໄວແທ້? ແບັດມັນຢາກເບິດພີ່ນ້ອງເອີຍ. ເປັນຫຍັງຕູ້ຄຳຄືດ່າຫົວເນາະ ຄືເວົ້າແນວນັ້ນ ເພາະວ່າຕູ້ຄຳຮູ້ວ່າເປັນໃຜຄອມເມັນເນາະ ຕູ້ຄຳໄດ້ຈັດກັບຄືນໄປພີ່ນ້ອງເອີຍເນາະ ທີ່ວ່າບັກມົກຂີ້ຫັ້ນນະ ຕູ້ຄຳຮູ້ວ່າເປັນໃຜເນາະ ຖ້າຕູ້ຄຳບໍ່ຮູ້ ຕູ້ຄຳບໍ່ເວົ້າ ບໍ່ສວນຄືນ ຕູ້ຄຳຮູ້ວ່າເປັນໃຜຫັ້ນແຫຼະເນາະ FC ຫຼືວ່າທຸກຄົນທີ່ຄອມເມັນກະໃຫ້ເຂົ້າໃຈຕູ້ຄຳເນາະ ເພາະວ່າຕູ້ຄຳເວົ້ານະ ຕູ້ຄຳຮູ້ເປັນໃຜທີ່ຄອມເມັນຫັ້ນນະ ຄອມເມັນອັນນັ້ນຫັ້ນນະ ທີ່ຕູ້ຄຳດ່າໄປນະ ຫັ້ນແຫຼະພີ່ນ້ອງເອີຍເນາະ. ຕູ້ຄຳກໍໄດ້ເວົ້າໄປໃນຄລິບຫັ້ນນະພີ່ນ້ອງເອີຍ ດ່າເພິ່ນໄປຊະ ສວນຄືນພີ່ນ້ອງເອີຍເນາະ. ເອົາ ມາ ມາ ກັບມາບາດນີ້ເນາະ ຄືເພຈເພິ່ນລົງນີ້ຊຸມື້ ຊຸມື້ ລາວຈະລົງໃຫ້ຕິດຕາມເນາະ ທຸກຄຳຕິດຕາມເພິ່ນແລ້ວນະພີ່ນ້ອງ ກະບາງຄົນກະ ເອົ້າ ທຸກຄຳໄປເຕືອນລາວແດ່ ບອກລາວແດ່ ຍັງບໍ່ຫຼ້າບໍ່ເນາະ ແຕ່ວ່າ FC ສືບ ໃຫ້ສືບເລື່ອງນ້ອງສົມຫວັງຢູ່ໃສນີ້ ອັນນີ້ທຸກຄຳບໍ່ຮູ້ເດີ ທຸກຄຳບໍ່ຮູ້ນີ້ວ່ານ້ອງເພິ່ນຢູ່ໃສເນາະ ບໍ່ຮູ້ ຕັ້ງແຕ່ເພິ່ນປະກັນ ຮ້າງກັນ ກະຄືບໍ່ໄດ້ຍິນຂ່າວເນາະ ກະໄດ້ບໍ່ໄດ້ເຫັນໃຜຖ່າຍຫຍັງລົງເລີຍໄດ໋ພີ່ນ້ອງ ງຽບກິບໄປເລີຍໄດ໋ເນາະ ງຽບກິບໄປເລີຍ. ແລ້ວກະບໍ່ມີໃຜໄປຖ່າຍ ບໍ່ມີໃຜລົງຫຍັງເລີຍໄດ໋ ແຕ່ວ່າອ້າຍເພິ່ນນີ້ຍັງຢູ່ ແລ້ວກະຍັງຢູ່ໃນແຖວເຊໂນເນາະ ຍັງຢູ່ໃນວົງການນີ້ຢູ່ເນາະ ໃນວົງການນີ້ຢູ່ ບໍ່ໄດ້ຢູ່ໃນວົງການເຖົ້າແກ່ຊະລາ ຫຼືວ່າອາຍຸນັ້ນໃດ ບໍ່ ລາວຍັງຢູ່ໃນວົງການຕ້ອງການຜູ້ສາວສ່ຳນ້ອຍເນາະ ໄປຫາເງິນ ຫຼືວ່າໄປຢູ່ອາເມລິກາ ໄດ້ເງິນໄດ້ຄຳມາຫຼາຍແຫຼະ ເພື່ອຊິມາໃຊ້ຊີວິດບັ້ນປາຍ ຫາຜູ້ສາວສ່ຳນ້ອຍມາຢູ່ນຳ ມາບໍລິບັດບັ້ນປາຍຊີວິດ ນີ້ຄືຄວາມຄິດຂອງອ້າຍເພິ່ນບໍ່ ເຮົາກໍບໍ່ແນ່ເນາະ ແຕ່ວ່າເພິ່ນຜູ້ນີ້ເນີ້ຍ ທີ່ອັບເດດລົງເລື້ອຍໆເນີ້ຍ ເພິ່ນວ່າຄືເຮັດກັບອ້າຍຂ້ອຍແນວນີ້ ອ້າຍຂ້ອຍຊິເອົາຄືນຈັ່ງໃດ ອ້າຍຂ້ອຍຊິເຮັດຈັ່ງໃດເນາະ ຕອນແຕ່ງກໍຍິ້ມຫວານ ຍິ້ມຈົນແຂ້ວແຫ້ງ ເພິ່ນວ່າເນາະ ດີໃຈໄດ້ຄ່າດອງແພງ ແຕ່ທີ່ຈິງແລ້ວເປັນການຕົວະກັນ ຫຼືວ່າຫຼອກຜູ້ເຖົ້າເນາະ ຫຼອກຜູ້ເຖົ້າໃຫ້ມັກໃຫ້ຮັກ ແລ້ວກະຫາທາງປະທາງເລີກ ຢູ່ນຳກັນບໍ່ຮອດອັນນັ້ນ ເພິ່ນວ່າເນາະພີ່ນ້ອງ ຄືເຮັດກັບອ້າຍກັບພີ່ຊາຍຂ້ອຍໄດ້ແທ້ ລາວວ່າຫັ້ນນະ ພີ່ນ້ອງເອີຍເນາະ ອັນນີ້ຈຸດປະສົງຂອງເພິ່ນນີ້ກະ ເຮົາກໍບໍ່ຮູ້ວ່າ ແຕ່ເປັນພາສາລາວຫັ້ນແຫຼະ ເປັນຄົນລາວເດ້ ທີ່ເພຈນີ້ເປັນຄົນລາວ ເປັນຄົນລາວກັນ ແຕ່ວ່າອາດຈະຢູ່ປະເທດນອກຄືກັນບໍ ຫຼືວ່າຢູ່ວຽງຈັນ ຢູ່ຂ້າງ ກໍບໍ່ແນ່ໃຈເນາະ ແຕ່ວ່າເພິ່ນຊິລົງເລື່ອງລາວຂອງອ້າຍເພິ່ນກັບນ້ອງສົມຫວັງເນີ້ຍ ລົງຊຸມື້ໃດ໋ ທຸກຄຳເຫັນນະ ລົງຊຸມື້ ລາວຊິລົງແບບວ່າ ຊິຫາວິທີຊ່ອຍອ້າຍຈັ່ງໃດດີ ເພິ່ນນະຊິຫາວິທີຊ່ອຍອ້າຍເພິ່ນນີ້ຈັ່ງໃດດີ ເພິ່ນວ່າ ພີ່ນ້ອງເອີຍເນາະ ເພາະວ່າເພິ່ນອັບເດດລົງຊຸມື້ນີ້ ທຸກຄຳຕິດຕາມນີ້ ຄ່ອນຂ້າງເພິ່ນຊິລົງແບບວ່າ ລົງໄປໃນທາງທີ່ວ່າຢາກຊ່ອຍອ້າຍເພິ່ນເນາະ ຢາກຫາຄວາມຍຸຕິທຳ ຫຼືວ່າບໍ່ຢາກເຫັນອ້າຍເພິ່ນເປັນແບບນີ້ເນາະ ອີກຫັ້ນນະ ພີ່ນ້ອງເອີຍ ແລະເພິ່ນລົງກະເພິ່ນໄດ້ເວົ້າຂໍ້ມູນ ຫຼືວ່າເນື້ອຫານີ້ປະມານແບບວ່າ ເຮັດຈັ່ງໃດຊິເອົາຄືນໄດ້ ເຮັດຈັ່ງໃດນໍຊິຊ່ອຍອ້າຍໄດ້ເດ ຄືມາດູໂຕນແທ້ ອີ່ຫຍັງປະມານນີ້ນະ ຜູ້ຍິງແມ່ຮ້າງນ້ອຍຜູ້ນັ້ນກໍຄືໃຈດ້າຍໃຈດຳແທ້ ຄືຕົວະຜູ້ເຖົ້າຂະໜາດນັ້ນ ຖ້າບໍ່ຮັກ ຖ້າບໍ່ແພງກັນແທ້ ກໍບໍ່ໜ້າຊິທຳໃຫ້ມັນເປັນແບບນີ້ເລີຍ. ເພິ່ນເວົ້າອີ່ຫຍັງປະມານນີ້ນະ ພີ່ນ້ອງເອີຍເນາະ ອັນນີ້ຖ່າຍລົງຮູ້ເບິດເນາະ ຜົນສຸດທ້າຍກໍເປັນການຫຼອກລວງ ຫຼືວ່າແຕ່ງເລື່ອງຂຶ້ນມາເນາະ ແຕ່ອ້າຍເພິ່ນບັດໃຈເດັດ ຮັກແທ້ຮັກຈິງບາດນີ້ ກໍເລີຍທຸ່ມເງິນຈັດງານແຕ່ງເລີຍຫັ້ນນະ ພີ່ນ້ອງ ທາງເພຈ ຫຼືວ່າອ້າຍເພິ່ນຜູ້ທີ່ເວົ້າຫັ້ນນະ ກັບເອື້ອຍເພິ່ນນີ້ເນາະ ເພິ່ນຈະລົງຊຸມື້ຊຸມື້ຄືທຸກຄຳວ່າຫັ້ນແຫຼະ ຫາທາງຊ່ອຍອ້າຍເພິ່ນຈັ່ງໃດດີ ເພິ່ນວ່າເນາະ ແລະເພິ່ນນີ້ອາດຊິເປັນນ້ອງນຸ່ງ ຫຼືວ່າຄົນໃກ້ຊິດເພິ່ນນັ້ນແຫຼະເນາະ ຖ້າບໍ່ແມ່ນເພິ່ນບໍ່ລົງແບບນີ້ດອກ ພີ່ນ້ອງເອີຍ ເພິ່ນກໍຊິນຳຮູບເພິ່ນຖ່າຍຄູ່ກັນກັບນ້ອງສົມຫວັງຫັ້ນແຫຼະມາລົງເນາະ ແລ້ວກະທຸກຄຳຢາກຝາກແດ່ເນາະ ຢາກຝາກແດ່ວ່າ ຝາກໄປເຖິງແມ່ນ້ອງສົມຫວັງເນາະ ທີ່ລາວວ່າບໍ່ໃຫ້ທຸກຄຳນຳຮູບ ຫຼືວ່າອີ່ຫຍັງມາລົງເນາະ ທຸກຄຳບໍ່ນຳມາລົງເດີເນາະ ແຕ່ເຈົ້າເຫັນຫຼືຍັງເນາະ ເພຈນີ້ເນາະ ເຈົ້າຕິດຕໍ່ໄປຫາລາວແດ່ເດີເນາະ ໄປບອກລາວແດ່ວ່າບໍ່ໃຫ້ເອົາຮູບລູກເຈົ້າລົງ ຫຼືວ່າເຈົ້າລົງເນາະ ເຈົ້າໄປເບິ່ງໂລດເນາະ ຢູ່ທີ່ວ່າເຈົ້າຊິກ້າທັກໄປຫາເພິ່ນບໍ່ເນາະ ຢູ່ທີ່ວ່າເຈົ້າຊິກ້າທັກໄປຫາເພິ່ນບໍ່ເນາະ ພີ່ນ້ອງ ຕູ້ຄຳນີ້ເຈົ້າອາດຊິກ້າເນາະ ເພາະວ່າຢູ່ບ້ານດຽວກັນ ກໍຮູ້ຈັກກັນ ແຕ່ຕູ້ຄຳກໍບໍ່ໄດ້ວ່າຫຍັງເນາະ ບໍ່ອະນຸຍາດຕູ້ຄຳກໍບໍ່ໄດ້ລົງ ແຕ່ວ່າຕູ້ຄຳຢາກໃຫ້ເຈົ້າເຫັນວ່າ ຊຸມື້ນີ້ ເຖິງແມ້ວ່າຊິຜ່ານມາແລ້ວ ປະຮ້າງຢ່າຮ້າງກັນ ກໍຍັງມີຄົນລົງຢູ່ໃດ໋ ຍັງມີຄົນລົງ ແລ້ວກໍຍັງມີຄົນອອກມາເວົ້າເຖິງເນາະ ແລ້ວກໍຄຸຍເຖິງເຈົ້າຢູ່ເນາະ. ນີ້ບໍ່ຜົນກົດແຫ່ງກຳທີ່ທຳໃຫ້ເຈົ້າຢູ່ໃນສັງຄົມຍາກ ທຳໃຫ້ເຈົ້າເປັນແບບນີ້ ທຳໃຫ້ເຈົ້າ ໃຫ້ຄົນຮູ້ຈັກເຈົ້າເນີ້ຍໃນທາງທີ່ບໍ່ດີບໍ່ງາມເນາະ. ລາວກໍໄດ້ລົງໄວ້ຫຼາຍຢູ່ເດ້ພີ່ນ້ອງ ແຕ່ຖ້າວ່າຕອນເວົ້າກັນຫັ້ນ ແມ່ນຢູ່ວ່າອ້າຍລາວບໍ່ເວົ້າວ່າບໍ່ເອົາຄືນຄ່າດອກຄ່າດອງ ແຕ່ຢ່າງໜ້ອຍກໍຄວນຊິຄືນລາວແດ່ຈັກໜ້ອຍໜຶ່ງ ຈັກເຄິ່ງໜຶ່ງ. ອັນນີ້ກະຄົນສັງຄົມອາດຊິບໍ່ມອງວ່າເຈົ້າຫຼອກລວງລາວ ເຈົ້າຮັກເງິນຮັກສົມບັດລາວ ອາດຊິມອງວ່າເຈົ້ານະຮັກລາວແທ້ ບໍ່ໄດ້ຫວັງຫຼອກລວງລາວເນາະ ແຕ່ອັນນີ້ແບບບໍ່ເລີຍ ເພິ່ນວ່າເນາະ ໄດ້ເງິນແລ້ວກະເວົ້ານຳລາວກໍບໍ່ມ່ວນບໍ່ຊື່ນເນາະ ຄືລັງກຽດຄືຊັງນີ້ເນາະ ເພິ່ນວ່າແນວນີ້ຫັ້ນນະພີ່ນ້ອງ. ເພາະວ່າຂ້ອຍນີ້ຕິດຕາມ ຂ້ອຍຮູ້ ຂ້ອຍກໍເຫັນ ເຖິງແມ້ວ່າຊິເຫັນໃນທາງໂລກໂຊຊຽວ ເຖິງແມ້ວ່າຊິໄດ້ຍິນປາກຕໍ່ປາກ ເຖິງແມ້ວ່າຈະໄດ້ຍິນທາງສຽງເນາະ ແຕ່ຕາມເບິ່ງຂໍ້ມູນ ຕາມທີ່ລົງຄລິບລົງຫຍັງ ຂ້ອຍກໍເບິ່ງຫຍັງ ລາວວ່າປະມານນີ້ພີ່ນ້ອງເອີຍເນາະ. ນີ້ຄືລາວເວົ້າໄດ໋ພີ່ນ້ອງ. ແລະ FC ຄອມເມັນວ່າ ຈັ່ງຊີ້ກະເປັນເລື່ອງຈິງເນາະ ເພາະວ່າເຈົ້າບໍ່ແບ່ງຄືນລາວເດ້ເນາະພີ່ນ້ອງ. ແຖມເວົ້າເກັ່ງອີກເພິ່ນວ່າ ເວົ້າຊອດໆໆ ບໍ່ທຳມະດາອີ່ຫຼີເພິ່ນວ່າເນາະ. ບໍ່ຮູ້ວ່າຊິຫາທາງຊ່ອຍອ້າຍເພິ່ນໄດ້ຈັ່ງໃດ ຊິເອົາຄືນຈັ່ງໃດ ເພິ່ນເວົ້າຈັ່ງຊີ້ນະພີ່ນ້ອງ. ຊິເອົາເງິນຄືນ ຫຼືວ່າຊິເອົາຈັ່ງໃດ ເຮົາບໍ່ຮູ້ເນາະ. ຄຳວ່າຊິເອົາຄືນເນີ້ຍ ຊິເອົາຄືນຈັ່ງໃດເນີ້ຍ ເຮົາບໍ່ຮູ້ວ່າແບບໃດນະ. ແຕ່ທີ່ເຮົາຮູ້ເນີ້ຍ ທີ່ຕູ້ຄຳຮູ້ເນີ້ຍ ຍັງມີຄົນເອົາຮູບເຈົ້າໄປລົງເນາະ ຫຼືວ່າຍັງມີຄົນເວົ້າເຖິງເລື່ອງລາວເຫຼົ່ານີ້ຢູ່ ບໍ່ແມ່ນວ່າມີແຕ່ຕູ້ຄຳຜູ້ດຽວເນາະ. ແຕ່ຕູ້ຄຳກະບໍ່ໄດ້ນຳຮູບຫຍັງເພິ່ນມາລົງແລ້ວເນາະ. ອ້າຍເພິ່ນເບິ່ງຢູ່ເນາະ ຫຼືຕິດຕາມຕູ້ຄຳຢູ່ ກະຕູ້ຄຳຝາກເຖິງອ້າຍເພິ່ນວ່າໃຫ້ຄວນລະມັດລະວັງໃຫ້ດີບາດນີ້ພີ່ນ້ອງເອີຍ ຢ່າຟ້າວຊະລ່າໃຈ ຫຼືວ່າເຊື່ອໃຈໃຜງ່າຍເນາະພີ່ນ້ອງ. ຢ່າຟ້າວຕົກລົງອີ່ຫຍັງງ່າຍໆເດັດຂາດພີ່ນ້ອງເອີຍເນາະ. ມັນເປັນການທີ່ວ່າຄ້າຍແບບຫຼອກລວງເນາະ. ແຕ່ວ່າທ່າທາງບຸກຄະລິກ ຫຼືວ່າການທຳໃຫ້ຄົນຫຼົງໄຫຼ ຄົນເຊື່ອເນີ້ຍ ໄດ້ນຽນແຮງອີ່ຫຼີເນາະ. ບໍ່ວ່າຕອນເພິ່ນຄຸຍກັນຈີບກັນເນີ້ຍ ຕອນໃຫ້ ຢ້ານເພິ່ນອາຍເພິ່ນເອົາ ຕອນເພິ່ນ ຄົນເຂົາວ່າເນີ້ຍ ບໍ່ຮູ້ວ່ານ້ອງເພິ່ນໃຊ້ຄຳອີ່ຫຍັງເນາະ ທຳໃຫ້ອ້າຍເພິ່ນຫຼົງໄຫຼຫັ້ນນະພີ່ນ້ອງ. ແຕ່ພໍຫຼັງຈາກເຂົ້າພິທີ ຫຼືວ່າງານຈົບບາດນີ້ພີ່ນ້ອງ ໃນລະຫວ່າງ 19 ມື້ຫັ້ນນະ ກໍຈະບໍ່ຄືເກົ່າແຫຼະບາດນີ້. ເລີ່ມບໍ່ຄືເກົ່າແລ້ວເດ້ບາດນີ້ເນາະ ເລີ່ມບໍ່ຄືເກົ່າແລ້ວ. ຂໍ້ຕົກລົງທີ່ວ່າກັນໄວ້ກະໄປຄົນລະທີບຄົນລະທາງເລີຍບາດນີ້. ນີ້ແຫຼະພີ່ນ້ອງເອີຍ ເພິ່ນກະເບິ່ງເນາະ ຍາດຕິພີ່ນ້ອງເພິ່ນນີ້ ລູກເຕົ້າລູກຫຼານເພິ່ນນີ້ ເພິ່ນກະເບິ່ງຄືກັນ ກະຄື FC ເວົ້າຫັ້ນແຫຼະ ເພິ່ນເບິ່ງການກະທຳ ເພິ່ນບໍ່ໄດ້ເບິ່ງຄຳເວົ້າ ຫຼືວ່າໂລກໂຊຊຽວເຜີຍແຜ່ລົງ ເພິ່ນກະເຫັນເບິ່ງຈາກການກະທຳຂອງເຈົ້າຫັ້ນແຫຼະເນາະ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ກັບ FC ກັບທຸກຄົນເນາະ. ຖ້າວ່າຕູ້ຄຳເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆເນາະ. ລາງເທື່ອຕູ້ຄຳອາດຈະຮູ້ເທົ່າບໍ່ເຖິງການ ກໍບອກກັນໄດ້ ຕັກເຕືອນກັນໄດ້ພີ່ນ້ອງເນາະ. ສ່ວນຮັກເພິ່ນຄັ້ງທີສອງ ອ້າຍເພິ່ນຊິນັ້ນອີກບໍ່ ກະຄອຍຕິດຕາມເນາະ ຄອຍຕິດຕາມໄປ. ຕູ້ຄຳກະຈະຕິດຕາມເນາະ ແລ້ວກະຄອຍອັບເດດລົງເລື້ອຍໆ ຈົນກວ່າຄົນຜູ້ນີ້ ຫຼືວ່າເພຈນີ້ເນຍ ຊ່ອຍອ້າຍເພິ່ນຈັ່ງໃດເນາະ. ໃນຕູ້ຄຳຈະນຳມາບອກມາເລົ່າສູ່ກັນຟັງອີກເນາະ ວ່າເພິ່ນຊິຊ່ອຍອ້າຍຈັ່ງໃດ ຊິເອົາຄືນຈັ່ງໃດຫັ້ນນະພີ່ນ້ອງ. ຕາມທີ່ຕູ້ຄຳສືບມາເນຍ ເພິ່ນວ່າຊິຫາທາງເອົາຄືນຫັ້ນນະ. ກະປະມານນີ້ແຫຼະເນາະ ກະຄືຊິໄດ້ອຳລາພາຈາກພີ່ນ້ອງໄປ ກະຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.